ແຂວງບໍ່ແກ້ວເກີດເລື່ອງແລ້ວເນາະ, ກໍຄືວ່າມີເຈົ້າໜ້າທີ່ໄປດັກຊຸມເພື່ອຈັບໂຕຄົນທີ່ຈະມີການລັກລອບຂົນສົ່ງຢາເສບຕິດຫຍັງຕ່າງໆເນາະ, ຈົນວ່າມີການຍິງປືນປະທະກັນຕ່າງໆນານາ ທ່ານຜູ້ຊົມ. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງການລັກລອບຂົນສົ່ງຢາເສບຕິດຢູ່ທີ່ແຂວງບໍ່ແກ້ວເນາະ, ເພາະວ່າໃນຊ່ວງທີ່ຜ່ານມາ ປກສ ເຈົ້າໜ້າທີ່ແຂວງບໍ່ແກ້ວໄດ້ມີການຈັບໂຕກຸ່ມຄົນທີ່ມີການລັກລອບຂົນສົ່ງຢາເສບຕິດປະເພດເຄຕາມິນ ແລະກະຢາໄອສ໌ເນາະ, ທີ່ວ່າມີການຈັບໂຕກັນໄປໃນຊ່ວງທີ່ຜ່ານມາ. ເຊິ່ງວ່າເຮົາຈະມາເວົ້າເຖິງແຂວງບໍ່ແກ້ວກ່ອນເນາະ. ແຂວງບໍ່ແກ້ວຖືວ່າເປັນແຂວງທີ່ມີຊື່ສຽງເນາະ, ມີຊື່ສຽງ ຫຼືວ່າມີຊື່ສຽງທີ່ໂດ່ງດັງ, ຫຼາຍຄົນອາດຈະຮູ້ຈັກ ຢູ່ທີ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ, ທີ່ວ່າຢູ່ໃກ້ກັບເສດຖະກິດພິເສດສາມຫຼ່ຽມທອງຄຳ ແລະ ໃນເຂດນີ້ເນາະ ກໍຖືວ່າມີການລັກລອບຂົນສົ່ງຢາເສບຕິດເລື້ອຍໆ, ເພາະວ່າໃນຊ່ວງທີ່ຜ່ານມາກໍມີການຈັບກຸມຕ່າງໆນານາເນາະ ແລະ ໃນການຈັບກຸມແຕ່ລະຄັ້ງກໍຖືວ່າເປັນລັອດໃຫຍ່ໆທັງນັ້ນ, ວ່າຈະເປັນ 10 ລ້ານເມັດ, 20 ລ້ານເມັດ ຫຼືວ່າ 10 ກວ່າລ້ານເມັດເນາະທ່ານຜູ້ຊົມ. ຖືວ່າໃນແຕ່ລະເຄສກໍຈະມາຊຸກຊ້ອນໃນລົດບັນທຸກ ຫຼືວ່າ Fortuner ແລ້ວກະຕ່າງໆນານາເນາະ ທີ່ວ່າມີການລັກລອບຂົນສົ່ງຢາເສບຕິດນີ້ນະ. ແຕ່ໃນແຕ່ລະເທື່ອນັ້ນກໍມີຄົນທີ່ວ່າກຸ່ມຂົນສົ່ງຢາເສບຕິດນີ້ນະ ໜີໄປໄດ້, ແຕ່ວ່າຈັບໄດ້ແຕ່ຂອງກາງເນາະ, ເພາະວ່າໃນຊ່ວງທີ່ຜ່ານມາກໍຖືວ່າຈັບໄດ້ກຸ່ມຄົນຫັ້ນໜ້ອຍ ເພາະວ່າເຂົາຈະຫຼົບໜີໄປທ່ານຜູ້ຊົມ. ເຊິ່ງໃນກໍລະນີນີ້ກໍເຊັ່ນກັນເນາະ, ກໍຄືວ່າມີກຸ່ມຄົນລັກລອບຂົນສົ່ງຢາເສບຕິດຈຳນວນຫົກຄົນ ທີ່ວ່າໄດ້ຂີ່ເຮືອມາຈອດທຽບທ່າຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຫຼັງຈາກເຈົ້າໜ້າທີ່ໄດ້ຊາບເບາະແສ ຊາບຫຍັງຕ່າງໆ, ເຈົ້າໜ້າທີ່ກໍໄດ້ໄປເຝົ້າລະວັງຕິດຕາມ. ຫຼັງຈາກເຫັນເຮືອມາຈອດທຽບທ່າ ພ້ອມກັບກຸ່ມຄົນຈຳນວນຫົກຄົນເນາະ ເປັນເພດຊາຍ, ເຈົ້າໜ້າທີ່ກໍໄດ້ໄປສະແດງຕົວເພື່ອກວດສອບ, ແຕ່ວ່າກຸ່ມຄົນເຫຼົ່ານີ້ກໍໄດ້ເອົາໂຕຫຼົບໜີເນາະ. ຫຼັງຈາກທີ່ເອົາໂຕຫຼົບໜີໄປ ກໍໄດ້ມີການຍິງປືນປະທະກັນຕ່າງໆນານາ, ກໍຄືວ່າກຸ່ມຄົນຮ້າຍຍິງປືນຂູ່ເຈົ້າໜ້າທີ່ຈຳນວນສາມນັດເນາະ, ແລ້ວກໍຍັງມີຄົນໜຶ່ງທີ່ວ່າໂດດລົງນ້ຳຂອງ, ແລ້ວກໍເຈົ້າໜ້າທີ່ກໍໄດ້ຍິງປືນຂູ່ຈຳນວນ 10 ນັດ ແລະ ສຸດທ້າຍກໍໄດ້ຈັບໂຕໄດ້ພຽງແຕ່ໜຶ່ງຄົນ, ກໍຄືຫ້າຄົນຫຼົບໜີໄປໄດ້ເນາະທ່ານຜູ້ຊົມ. ອັນນີ້ກໍຍັງຖືວ່າເປັນເລື່ອງທີ່ດີຢູ່. ເຊິ່ງຂ່າວໂຕນີ້ເຮົາຈະເອົາມາຈາກເພຈຄວາມສະຫງົບ ວັນທີ 4 ມິຖຸນາ 2025 ທີ່ຜ່ານມາເນາະ, ກໍຄືວ່າເວລາປະມານ 16 ໂມງ 30 ນາທີ, ເຈົ້າໜ້າທີ່ຕຳຫຼວດ ປກສ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ຮັບແຈ້ງແຫຼ່ງຂ່າວວ່າຈະມີກຸ່ມແກ້ງຄ້າຢາເສບຕິດ ທີ່ວ່າຈະມີການລັກລອບຂົນສົ່ງເນາະ ຫຼືວ່າເຄື່ອນຍ້າຍຢູ່ບ້ານສີດອນມີ ຄຸ້ມດອຍງາມເນາະ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ເຈົ້າໜ້າທີ່ ປກສ ເມືອງຕົ້ນເຜິ້ງ ສົມທົບກັບ ປກສ ກຸ່ມບ້ານ ໄດ້ລົງຕິດຕາມກວດກາແຄມຂອງເຂດບ້ານສີດອນມີ ຫຼືວ່າຄຸ້ມດອຍງາມເນາະ. ຈົນມາຮອດເວລາປະມານ 20 ໂມງເນາະ, ເຈົ້າໜ້າທີ່ຈຶ່ງໄດ້ເຫັນເຮືອກາບຂີ່ມາຈອດທຽບທ່າແຄມຂອງເນາະ. ຫຼັງຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຂີ່ລົດລົງໄປຈຸດທີ່ມີເຮືອຈອດຢູ່ຫັ້ນ, ຈົນໄດ້ພົບຊາຍຫົກຄົນທ່ານຜູ້ຊົມ. ຈົນໄດ້ພົບຊາຍຫົກຄົນແລ້ວ, ຫຼັງຈາກນັ້ນເນາະ, ຫຼັງຈາກທີ່ວ່າຊາຍຫົກຄົນໄດ້ເຫັນວ່າເປັນເຈົ້າໜ້າທີ່ ກະໄດ້ພາໂຕຫຼົບໜີເນາະ, ປີນຮົ້ວກຳແພງທີ່ວ່າເຮືອເຂົ້າມາຈອດທຽບທ່າຫັ້ນ. ເຈົ້າໜ້າທີ່ບອກຢຸດ, ແຕ່ວ່າຜູ້ກ່ຽວກໍບໍ່ຢຸດເນາະ. ແລ້ວກຸ່ມຄ້າຢາເສບຕິດທີ່ວ່າມີການແລ່ນຫຼົບໜີໄປນັ້ນ ກໍໄດ້ມີການຍິງປືນຂູ່ເຈົ້າໜ້າທີ່ຈຳນວນສາມນັດເນາະ, ແລ້ວກໍມີອີກໜຶ່ງຄົນທີ່ວ່າໄດ້ໂດດລົງນ້ຳ. ເຈົ້າໜ້າທີ່ຈຶ່ງໄດ້ຍິງປືນຂູ່ຈຳນວນ 10 ລູກ. ຫຼັງຈາກນັ້ນເນາະ, ເຈົ້າໜ້າທີ່ກໍສາມາດຈັບໄດ້ໜຶ່ງຄົນ ຊື່ທ້າວ ໄມນວນ ແສງພານະວັນເນາະ, ອາຍຸ 42 ປີ, ອາຊີບກຳມະກອນ ຢູ່ບ້ານສີດອນມີ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ພ້ອມເຄື່ອງຂອງກາງປະເພດຢາເສບຕິດເຄຕາມິນ ຈຳນວນເຈັດເປົາ ແລ້ວກະມີ 200 ຫໍ່ ຫຼືວ່ານ້ຳໜັກ 200 ກຣາມ ແລະ ຢາໄອສ໌ຈຳນວນໜຶ່ງຫໍ່ ຫຼືວ່າ 1 ກິໂລກຣາມ, ພ້ອມດ້ວຍລົດສາມລໍ້ໄຟຟ້າຈຳນວນໜຶ່ງຄັນເນາະ. ເຊິ່ງວ່າເຈົ້າໜ້າທີ່ໄດ້ຈັບໂຕໄດ້ພຽງແຕ່ໜຶ່ງຄົນເທົ່ານັ້ນ ແລະ ອີກຫ້າຄົນກໍຄືວ່າຫຼົບໜີໄປໄດ້ທ່ານຜູ້ຊົມເນາະ. ເຊິ່ງວ່າໃນປັດຈຸບັນເຈົ້າໜ້າທີ່ກຳລັງພວມດຳເນີນການສືບສວນສອບສວນຫາກຸ່ມແກ້ງຄ້າຢາເສບຕິດເນາະ ທີ່ວ່າມີຜູ້ຮ່ວມຂະບວນການ ເພື່ອມາດຳເນີນຄະດີຕາມກົດໝາຍທ່ານຜູ້ຊົມ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ທາງເພຈຄວາມສະຫງົບເຂົາເຈົ້າໄດ້ຂຽນເອົາໄວ້ກ່ຽວກັບເຫດການນີ້ເນາະ. ເຊິ່ງວ່າໃນປັດຈຸບັນຖ້າເຮົາສັງເກດເບິ່ງແລ້ວ ການລັກລອບຂົນສົ່ງຢາເສບຕິດກໍຈະມີໃຫ້ເຫັນເລື້ອຍໆເນາະ, ຢ່າງເຊັ່ນຢູ່ໃນປະເທດໄທ ທີ່ວ່າມີຄົນລາວໄດ້ຮັບຈ້າງຂົນສົ່ງສານເສບຕິດຈຳນວນ 5,840,000 ເມັດເນາະ. ອັນນີ້ຖືວ່າເປັນລັອດໃຫຍ່ເນາະ ທີ່ວ່າມີການຈັບກຸມຢູ່ທີ່ຈັງຫວັດໜອງຄາຍທ່ານຜູ້ຊົມ, ເຊິ່ງວ່າທາງຊ່ອງກໍໄດ້ນຳສະເໜີໄປແລ້ວໃນເມື່ອວານນີ້ເນາະ. ອັນນີ້ກໍຖືວ່າເປັນລັອດໃຫຍ່, ເຊິ່ງຢູ່ໃນ ສປປ ລາວເອງກໍຈະມີຫຼາຍໆເຫດການທີ່ວ່າມີການຈັບກຸມ, ແຕ່ວ່າຈະເປັນຈັບກຸມນ້ອຍໆ ຢ່າງເຊັ່ນ 200 ເມັດ ຫຼືວ່າ 300 ເມັດ 400 ເມັດ ແບບນີ້ເນາະ ທີ່ວ່າມີ ກຸ່ມຄົນແບບລຸ້ນເກົ່າຊີ້ນະ ເປັນຜູ້ເຖົ້າຊີ້ນະເນາະ ແລະ ທີ່ວ່າມີການຈັບກຸມຢູ່ແຂວງຫົວພັນນີ້ ກໍຄືວ່າຈະເປັນລັອດນ້ອຍເນາະ ກໍຄືຄົນເສບທົ່ວໄປແຫຼະ ຕາມເບິ່ງແລ້ວ ເພາະວ່າຈັບໄດ້ພຽງແຕ່ 150 ເມັດເທົ່ານັ້ນເນາະ ກໍຄືວ່າໜ້າຈະເອົາໄວ້ເສບ ບໍ່ແມ່ນໜ້າຈະເອົາໄວ້ຈຳໜ່າຍດອກ ນ້ອຍໆສ່ຳນີ້ເນາະ. ອັນນີ້ກໍຈະເປັນປາກົດການໜຶ່ງທີ່ວ່າມັນກຳລັງເກີດຂຶ້ນໃນ ສປປ ລາວ ເຮົາໃນປັດຈຸບັນ ແລະ ກໍສ້າງຜົນກະທົບຢ່າງຫຼວງຫຼາຍໃຫ້ກັບສັງຄົມ ແລະ ກໍເຍົາວະຊົນຂອງລາວເຮົາເອງນີ້ແຫຼະເນາະ. ເຊິ່ງວ່າຜົນກະທົບຫຼັກໆທີ່ເຮົາຈະເຫັນໃນປັດຈຸບັນ ກໍຄືວ່າເປັນເລື່ອງຂອງຂີ້ລັກມັກຈົກ ທີ່ວ່າມັນເກີດຂຶ້ນຢູ່ໃນສັງຄົມລາວເຮົາໃນປັດຈຸບັນ ຖືວ່າມັນມີໃຫ້ເຫັນເລື້ອຍໆ ບໍ່ວ່າຈະເປັນລັກລົດຈັກ ຫຼືວ່າລັກເຂົ້າເຮືອນປະຊາຊົນ, ລັກຊັບສິນປະຊາຊົນຕ່າງໆນານາເນາະ ຫຼືວ່າມີການປຸ້ນຈີ້ຊິງຊັບຫຍັງຕ່າງໆ ຖືວ່າມີໃຫ້ເຫັນເລື້ອຍໆຢູ່ໃນ ສປປ ລາວ ໃນປັດຈຸບັນ. ເຊິ່ງວ່າກຸ່ມຄົນເຫຼົ່ານີ້ສ່ວນຫຼາຍກໍຈະເປັນກຸ່ມນີ້ແຫຼະ ຕິດຢາເສບຕິດ ຫຼືວ່າກຸ່ມຕິດການພະນັນຫຍັງຕ່າງໆ ທີ່ວ່າບໍ່ມີເງິນແລ້ວ ຕ້ອງເຮັດແບບນີ້ເພື່ອທີ່ຈະເອົາເງິນໄປຊື້ຢາມາເສບແບບນີ້ທ່ານຜູ້ຊົມ. ຫຼືອີກອັນຜົນກະທົບຢ່າງໜຶ່ງກໍຄືວ່າ ເສບຢາເກີນຂະໜາດ ຫຼືວ່າຫິວຢາເກີນຂະໜາດຈົນເປັນບ້າເສຍຈິດ ເອົາມີດໄລ່ຟັນປະຊາຊົນ ອັນນີ້ກໍມີຄືກັນຢູ່ໃນ ສປປ ລາວ ຖືວ່າມີໃຫ້ເຫັນເລື້ອຍໆ ແລ້ວກໍມີມາໃນຫຼາຍຮູບແບບ. ອັນນີ້ຄືຜົນກະທົບທີ່ມັນອາດຈະເກີດຂຶ້ນໃນສັງຄົມ ແລະ ຍັງມີອີກຜົນກະທົບຕົວໜຶ່ງ ກໍຄືວ່າຈະເປັນຜົນກະທົບຕໍ່ເຍົາວະຊົນ. ເຊິ່ງວ່າເຍົາວະຊົນນີ້ທ່ານຜູ້ຊົມ ໃນປັດຈຸບັນຖືວ່າກຸ່ມເຍົາວະຊົນນີ້ເຂົ້າຫາສານເສບຕິດນີ້ໄດ້ງ່າຍແຮງ ວ່າຈະເປັນເລື່ອງຂອງຢາບ້າ ຫຼືວ່າຄໍລາເຈນຫຍັງຕ່າງໆ ທີ່ວ່າໄວລຸ້ນກຳລັງໄດ້ຮັບຄວາມນິຍົມໃນປັດຈຸບັນເນາະທ່ານຜູ້ຊົມ. ອັນນີ້ກໍຖືວ່າໜ້າເປັນຫ່ວງຫຼາຍໃນສັງຄົມລາວໃນປັດຈຸບັນ. ແຕ່ແນວໃດກໍຕາມ ທັງນີ້ທັງນັ້ນ ມັນກໍຂຶ້ນຢູ່ກັບໃຈເຮົາເອງວ່າຢາກເຮັດຫຼືບໍ່ຢາກເຮັດ. ສຳຄັນເຮົາກໍຕ້ອງ ສຳລັບຄົນໃດທີ່ມີລູກມີຫຼານກໍບອກສອນເອົາເນາະ ບໍ່ຢາກໃຫ້ໄປຫຍຸ້ງກ່ຽວກັບພວກນີ້ ເພາະວ່າມັນມີຜົນເສຍຫຼາຍໆຢ່າງ ເຮັດໃຫ້ເສຍຄູ່ເສຍຄົນໄດ້ນີ້ເນາະ. ກໍເປັນດ້ວຍຄວາມເປັນຫ່ວງເປັນໃຍຈາກທາງຊ່ອງ Talk The News ຂອງເຮົາເອງເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດໃຫ້ຂ້າພະເຈົ້າ ເພື່ອທີ່ວ່າຂ້າພະເຈົ້າຈະໄດ້ມີກຳລັງໃຈຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນໃນການນຳສະເໜີຂອງເຮົາ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຫຼືສຳລັບທ່ານຜູ້ຊົມຄົນໃດມີຂໍ້ມູນເນາະ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານເກັບເອົາເປັນຄວາມຮູ້ປະສົບການ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.